ະບາຍດີທຸກຄົນ ມື້ນີ້ເຮົາຈະມາເອົາຕໍເນາະ ເຮົາຈະມາເອົາຕໍ ເຮົາຈະເປັນຕໍຫົວເສືອຢູ່ປ່າສວນຢາງ ຢູ່ປ່າສວນຢາງ ເຮົາມານຳກັນສອງສາມຄົນ ເຮົາຈະບໍ່ໄປໄກເນາະ ເຮົາລາບຄັ້ງໜຶ່ງນີ້ ເຮົາເຄີຍໄປເອົານຳໝູ່ຄົນໜຶ່ງ ແລ້ວຈະແມ່ນໄປເອົາເຫິງເນາະ ໄປເອົາເຫິງ ແລ້ວເຫິງມັນລຸມ 17 ຕົວ ມັນກັດຢູ່ 17 ຕົວເນາະ ເກືອບເປັນໄຂ່ເລີຍ. ແຕ່ວ່າວັນນີ້ເຮົາຈະມາເອົາຕໍເນາະ ເຮົາຈະບໍ່ໄປໄກແລ້ວ ຈະໃຫ້ໝູ່ສອງຄົນເປັນຄົນໄປເອົາເນາະ ເຮົາຈະເປັນຄົນສັງເກດການຢູ່ທາງດ້ານຫຼັງເນາະ. ມື້ນີ້ເຮົາຈະບໍ່ໄປໄກແລ້ວ ເພາະວ່າລາບ ມັນກັດລອບນັ້ນເປັນໄຂ່ເລີຍ ເປັນໄຂ່ນອນເຝົ້າຢູ່ 2-3 ວັນ ຈົນໄດ້ມັນມັດເຂົ້າມັດແຂນຈຶ່ງຈະຫາຍເນາະ ແບບເຫັນອີ່ຫຍັງກະຕື່ນກະເຊັນໄປໝົດເລີຍນະ. ລອບນີ້ໝູ່ເຂົາຊວນມາເອົາແລ້ວ ແຕ່ວ່າບໍ່ກ້າ ບໍ່ກ້າທີ່ຈະໄປເອົາເນາະ ບໍ່ກ້າທີ່ຈະໄປໃກ້ ມີແຕ່ວ່າຈະສັງເກດການຢູ່ຫ່າງໄກໆເນາະ ຈະໃຫ້ໝູ່ອີກສອງຄົນໜຶ່ງເປັນຄົນໄປເອົາ. ດຽວຕິດຕາມເບິ່ງນຳກັນເນາະທຸກຄົນເນາະ. ນີ້ເນາະ ຮັງຕໍເນາະທຸກຄົນ ນີ້ທຸກຄົນ ຮັງຕໍ. ເປັນຕໍຫົວເສືອເນາະ ໃຫຍ່ເຕີບ. ອັນນີ້ຕໍຫົວເສືອ ຮັງບັກໃຫຍ່ເລີຍ. ດຽວຈັກໜ່ອຍເນາະ ດຽວເຮົາຈະເອົາເນາະ. ຕອນນີ້ໃຫ້ໝູ່ເຂົາກຳລັງໄປຊອກໄມ້ ເຮົາຈະເຫົາເອົາເລີຍເນາະ ເພາະວ່າມັນ ເພື່ອບໍ່ໃຫ້ມັນມາລົບກວນເຮົາ ເຮົາຈະເຫົາເອົາເລີຍ. ຈະໃສ່ນ້ຳມັນ ຜ້າແຫ້ໃສ່ ແລ້ວກໍນ້ຳມັນຈຸບ ເຮົາຈະຈູດເອົາເລີຍເນາະ. ຕອນນີ້ໝູ່ອີກສອງຄົນກຳລັງໄປເອົາ ໄປຊອກ ໄປຕຽມເອົາໄມ້ເນາະ ເພື່ອວ່າຈະມາສຸກ ມາຈູດ ມາເຈຍເອົາ. ເພາະວ່າເວລາທີ່ເຮົາມາກຣີດຢາງຕອນກາງຄືນ ເຮົາເປີດໄຟ ມັນຈະມາຕອມໄຟ ດອກໄຟ ຫົວໂຄມເຮົາເນາະ ບາງເທື່ອມັນກໍຈະກັດຈະຕອນເນາະ. ອັນນີ້ເຮົາຈຳເປັນຈະຕ້ອງໄດ້ກຳຈັດມັນອອກໄປ ພ້ອມຢູ່ກົກຢາງ ຮັງບັກໃຫຍ່ເນາະທຸກຄົນເນາະ. ເບິ່ງຕິດຕາມຮັບຊົມນຳກັນຈັກໜ່ອຍ. ເກົ້າຢາງ ເກົ້າຢາງທີ່ອັນຮັງຕໍຢູ່ເນາະ ກໍຈະສູງເຕີບນີ້ ກໍຈະສູງເຕີບນະ ວ່າຮັງຕໍຈະຢູ່ຈຸດນີ້ ນີ້ ດຽວຊູມໃຫ້ທຸກຄົນເບິ່ງ. ນີ້ເນາະ ຮັງຕໍເນາະ ອັນນີ້ແມ່ນຮັງຕໍ ສູງເຕີບນະ ເດ້ເກົ້າຢາງ. ປະມານ 10 ແມັດນີ້ເນາະທຸກຄົນເນາະ ຄວາມສູງຂອງຮັງຕໍທີ່ມັນຢູ່ນັ້ນປະມານ 10 ແມັດ. ນີ້ເນາະ ຮັງຕໍຈະຢູ່ຈຸດນີ້ ນີ້ ດຽວຊູມໃຫ້ທຸກຄົນເບິ່ງ ໃຫຍ່ເຕີບ. ຕອນນີ້ເຮົາຢູ່ຫ່າງປະມານ 15 ແມັດ ເຮົາຢູ່ຫ່າງປະມານ 15 ແມັດນີ້. ເວລາຈູດເນາະ ເຮົາຈະນັ້ນເນາະ ສັງເກດເບິ່ງ ຄັນຖ້າແມ່ມັນອອກມາ ເຮົາຈະປິດຫົວໂຄມ ປິດຫົວເຮີງໄວ້ເນາະ. ຖ້າວ່າມັນມີຫົວເຮີງສ່ອງສະຫວ່າງ ມັນຈະມາຕອມດອກໄຟເຮົາເນາະ ມັນຈະກັດ. ຕອນນີ້ໝູ່ເຂົາກໍມາແລ້ວເນາະ ກຳລັງກຽມ. ກຳລັງກຽມໄມ້ທີ່ຈະໃສ່ໃນການຈູດ ເພາະວ່າໄມ້ເຮົາເອົາມາແລ້ວມັນສັ້ນ ອາດຈະໄດ້ຕໍ່ໄມ້ໜ້ອຍໜຶ່ງ. ນ້ຳມັນເອົາລົງມາແລ້ວເນາະ. ເຮົາຈະໃສ່ຫາເນາະ ຫາຈຸບນ້ຳມັນແລ້ວຈີ່ເອົາເລີຍ ເພາະບໍ່ກ້າສ່ຽງ ເພາະວ່າເຮົາບໍ່ມີຊຸດປ້ອງກັນ. ເຮົາຈະເອົາຕອນມື້ຄືນເນາະ ເອົາຕອນມື້ຄືນຈະໃສ່ໄຟເຫົາເລີຍ ບໍ່ມີຊຸດປ້ອງກັນ. ຖ້າເວລາທີ່ມັນກະຈາຍ ຫຼືວ່າມັນຈະມາກັດມາຕ່ອຍເຮົາ ເຮົາຈະປິດໄຟເນາະ ເພາະຕອນມື້ຄືນນີ້ ຖ້າເຮົາປິດໄຟ ມັນຈະບໍ່ຄ່ອຍຈະມອງເຫັນປານໃດເນາະ. ເຮົາຈະປິດໄຟໄວ້. ຕອນນີ້ເຮົາກຳລັງກຽມ ເຮົາຈະບໍ່ເກີເນາະ ເພາະວ່າຫຼາບຈາກຄັ້ງທີ່ແລ້ວ ເຮົາຈະເປັນຜູ້ສັງເກດການເບິ່ງໝູ່ເປັນຄົນເອົາລອບນີ້ ເພາະວ່າລອບທີ່ແລ້ວເຮົາໄປນຳເຂົາ ແລ້ວມັນເຈີມັນຕ່ອຍເນາະ 17 ຕົວ. ແມງໄມ້ກໍຫຼາຍໆ. ຈະໃສ່ຫາຫັ້ນ ໃສ່ຫາອັນຄຽນໄມ້ເນາະ ໃສ່ຫາຄຽນໄມ້ ແລ້ວກໍເຮົາຈະເອົານ້ຳມັນລາດ ນ້ຳມັນລາດແລ້ວກໍຈະຈູດເລີຍ. ຂອງເທິງມັນນັ້ນກໍ ເຮົາກໍບໍ່ຈິດແນ່ ຄັນເອົາ ເອົາຕອນຄືນແນ່ນີ້. ຄືຕໍ່ຂົມແທ້ ເຄີຍເອົາຢູ່ຄັ້ງໜຶ່ງແລ້ວ ໄປກັບອັນ ຖ້າວ່າ ຕອນນັ້ນໄປກັບ ມັນມີເປ້ຜູ້ໜຶ່ງເນີ. ບໍ່ແມ່ນເນາະ ໄປກັບບັກງາມ ສ່ວນອາວິນນັ້ນນະ. ໄປກັບບັກງາມ ບໍ່ ຟີມ ບັກນຶກ ງາມ ແມ່ນຫຼຽນທອງ ຫຼຽນທອງ ຫຼຽນທອງ ຟີມ. ອາວິນຊິດຈົມອະນະ. ຕອນນີ້ກຳລັງອັນນັ້ນ ຕຽມຫາແລ້ວ ແລ້ວເຮົາຈະເອົານ້ຳມັນລາດ. ຄ່ອຍໆເດີ ອັນ ໃສ່ໄຟແຊັກນະ ເພາະວ່າຕົວນີ້ມັນຈະຕິດໄຟໄດ້ງ່າຍ ດຽວມັນຈະວຶບໃສ່ຕົວ. ຢູ່ຫ່າງໆ ເປີດໄຟແຊັກໃສ່ກໍໄດ້ ເພາະມັນຈະກາດ ມັນຈະອັນນັ້ນເລີຍ ມັນຈະຕິດເລີຍ ບໍ່ຫາເປີດໃສ່ໃກ້ກໍໄດ້. ກຳລັງເນາະ ກຳລັງຕຽມ ກຳລັງຕຽມທີ່ຈະຈູດເນາະ. ໄມ້ກໍຈະເປັນໄມ້ອ່ອນໆແດ່ໜ້ອຍໜຶ່ງ ມັນຈະຄົດ ຈະບໍ່ຊື່ປານໃດ. ເຮົາຈະຫຍັບຂຶ້ນມາເທິງໜ້ອຍໜຶ່ງເນາະ ຈະບໍ່ເຫັນລັງຂອງຕົວຕໍ່ເນາະຕອນນີ້. ເຂົ້າແລ້ວ ເຂົ້າແລ້ວເປ້ ເຂົ້າແລ້ວ ຈິເລີຍ. ເອົາຫ່າງອອກຈາກຕົວໜ້ອຍໜຶ່ງ. ລົງມາເລີຍ ເປ້ ລົງມາເລີຍ. ເປ້ ສັງເກດເບິ່ງຫາງມັນເດ້ ເບິ່ງຫາງມັນອອກມານະ. ບໍ່ເຫຼືອຫຼອກກ້າ ໄຟໄໝ້ຈະອີ້ນະ. ບໍ່ເປັນຫຍັງ ລ້າງເອົາ. ເອົາໄມ້ຕົວຈູດນີ້ສຸກບໍ່ໄດ້ເນີ ມັນຈະແຂງກວ່າ. ມີສ່ຳນັ້ນແຫຼະ ເຫັນມັນຫຼົ່ນລົງມານີ້. ອັນນີ້ຈະໄຂ່ໜ້ອຍໜຶ່ງ ມັນແຕກຕົວອອກມາແລ້ວ. ຕອນນີ້ເຮົາກໍມາຮອດຫ້າງແລ້ວເນາະ ແຕ່ລະຄົນກໍເອົາມາ ເພາະວ່າມັນບໍ່ມີໃນຫຼາຍເນາະ ບໍ່ມີໃນຫຼາຍ ເອົາຂ້າງໄຟເອົາ ບໍ່ໄດ້ໜຶ້ງເດ້. ກຳລັງແກະ ກຳລັງແກະ ຄົນແກະກໍແກະ ຄົນກິນກໍກິນ. ເຮົາຈະເອົາມາຂ້າງໄຟເອົາເນາະ ຂ້າງໄຟ ເຮົາຈະເອົາມາຂ້າງໄຟ ແລ້ວກໍເອົາມາກິນກັນເລີຍ ເພາະວ່າບໍ່ແມ່ນຕໍໃຫຍ່ເນາະ ຈະເປັນຕໍຫົວເສືອ ຕໍນ້ອຍ. ຕອດໃສ່ນ້ຳ ບໍ່ແມ່ນຕໍນ້ຳປອກຢາງເດ້. ຕອດໃສ່ນ້ຳ. ໂອ້ຍ ແວະຈີກ ນີ້ນະ ອັນນີ້ສຸກແລ້ວ ເຮົາວ່າຂ້າງໄຟ ປີ້ງເອົາເນາະ ເພາະວ່າມັນບໍ່ຫຼາຍ ມັນບໍ່ຫຼາຍແລ້ວເຮົາບໍ່ໄດ້ໜຶ້ງເນາະ ເຮົາຈະຂ້າງໄຟ ຂ້າງໄຟເອົາແບບນີ້ ປີ້ງເອົາ ເພາະວ່າໃນມັນບໍ່ຫຼາຍປານໃດ. ໃນມັນບໍ່ຫຼາຍແລ້ວ ເຮົາຈະຂ້າງໄຟແບບນີ້ເນາະ ມັນກໍສຸກຄືກັນ ບໍ່ໄດ້ໜຶ້ງ. ບໍ່ແມ່ນມັນບໍ່ຫຼາຍ ມັນເປັນຕໍນ້ອຍ ຂ້າງໄຟເລີຍ. ເຮົາຈະຂ້າງໄຟເອົາແບບນີ້ເລີຍ.